ສະບາຍດີທຸກຄົນ ທັກທາຍສະບາຍດີເພື່ອນໆທີ່ເຂົ້າມາຕິດຕາມຊົມຄລິບນີ້ຂອງເຮົາອີກແລ້ວພີ່ນ້ອງຈ໋າ. ມື້ນີ້ຢູ່ທີ່ຮ້ານເຈດີນ້ອຍຄືເກົ່າພີ່ນ້ອງ ຝົນຄືຊິຕົກແທ້ວະ. ນີ້ແຫຼະພີ່ນ້ອງ ມັນຄຶ້ມມາແລ້ວ ພາຍຸຊິມາແລ້ວພີ່ນ້ອງ ບ້ານເຮົານີ້ ເຊໂນບ້ານລາວມາອີກແລ້ວ ຝົນຢູ່ເນາະ. ສັງເກດຕອນນີ້ຈະຕົກອີກແລ້ວ. ເຈດີນ້ອຍຍັງໄປຂາຍເຄັກຢູ່ຕອນນີ້ພີ່ນ້ອງ ທາງດ້ານໃນ ໄປຖ້າໄປທາງນອກ ຖ່າຍຄລິບຖ້າ. ຫວັງວ່າໄມຊິເຂົ້າພີ່ນ້ອງນະ ໄປກ່ອນແລ້ວໄມບໍ່ເຂົ້ານະ ມື້ນີ້ໜ້າຊິໄມເຂົ້າຢູ່ດອກພີ່ນ້ອງ. ນີ້ຕັ້ງກ້ອງກ່ອນ ເຮົາຊິມາຖ່າຍກັບເຈດີນ້ອຍແບບຣຽວໆອີກເດ້ພີ່ນ້ອງນີ້ ຄົນມັນຣຽວນະພີ່ນ້ອງນະ ຄົນມັນຣຽວ. ນີ້ເຈດີນ້ອຍກຳລັງຊິອອກມານະ ທຸກຄົນກໍບໍ່ເຊື່ອ ສ່ອງເຮືອນເຈດີນ້ອຍກັບພີ່ນ້ອງ. ໂອ້ ຫຼັງໃຫຍ່ເດ້ພີ່ນ້ອງ ເຮືອນເຈດີນ້ອຍ ຫຼັງໃຫຍ່ຫຼັງໂຕມາກເລີຍ. ມື້ນີ້ບັນຍາກາດດີໆພີ່ນ້ອງ ຝົນກະຄືຊິຕົກແຫຼະ ແຕ່ວ່າອາກາດຊິເຢັນແດ່ພີ່ນ້ອງນະ. ຊ່ວງນີ້ພາຍຸເຂົ້າດຸແລ້ວພີ່ນ້ອງ ຍາມມັນນະ ຄືວ່າແຫຼະ ພາຍຸກໍຈະເຂົ້າດຸໄດ້ນິດໜຶ່ງ ເພາະວ່າມັນເປັນຍາມຝົນນະ ລະດູຝົນ. ເດັກໆມາຊື້ເຄັກ ເຫັນບໍ່ພີ່ນ້ອງ? ນີ້ກໍຄືເຈ້ນິດສະໜອຍມາແລ້ວນີ້. ຮະ? ຂາຍເຄັກບໍ່ເຈ້? ຂາຍເຄັກບໍ່ເຈ້? ເອົາເຈ້ ຕິດໄມນະເຈ້. ໂອ້ ງົວພີ່ນ້ອງ ດຽວຄົນງົວມາຂາຍຫວຽດ ງົວພັນນີ້ພີ່ນ້ອງ ຂາຍ ງົວນີ້ມາແຕ່ຝັ່ງໄທ ງົວນີ້ ເຂົາຊື້ມາແຕ່ຝັ່ງໄທ ແລ້ວສົ່ງໄປຫວຽດນີ້. ງົວພັນ ງົວໂຄຂຸນປະມານນີ້ນະພີ່ນ້ອງ. ເອົາມາແຕ່ຝັ່ງໄທບໍ່ງົວນີ້? ແມ່ນ ງົວໃຫຍ່ໆນີ້ແມ່ນແລ້ວ ງົວພັນເດ້. ອ້າວ ແມ່ນບໍ່? ໂຄຂຸນ. ແຕ່ອັນຝັ່ງໄທແລ້ວເອົາໄປຫວຽດນາມເນາະ. ແມ່ນແລ້ວຈ້າ. ໂອ້ ມານັ່ງຖ່າຍເຈດີນ້ອຍອີກແລ້ວພີ່ນ້ອງເອີຍ ຄົນງາມຄົນສວຍຂອງລາວ. ສວຍ ສວຍ. ຕື່ນຊິສວຍບໍ່ນີ້ເດ້? ຕື່ນບໍ່ ຫຼືຫຍັງເກາະ? ຕື່ນສວຍ. ຕື່ນນີ້ສວຍເນາະ. ຕື່ນສວຍ. ນອນເດ້? ເປີດຮ້ານສວຍ. ທີ່ເດີສວຍ. ບາງມື້ກໍເດິກ ບາງມື້ກໍບໍ່ເດິກ. ເອີ ບາງມື້ກໍສວຍ ບາງມື້ກໍບໍ່ສວຍບໍ? ບາງມື້ກໍບໍ່ສວຍ ບາງມື້ກໍສວຍ. ເອີ ແນວນັ້ນຕິ. ຕາມສະພາບ. ມາຫຼິ້ນເຮືອນເຈດີນ້ອຍຄືເກົ່າພີ່ນ້ອງເອີຍ ມື້ນີ້ນະ. ມື້ຄືນນີ້ມີສະພາບເດ້ພີ່ນ້ອງ ນີ້ມີເກີດອຸບັດຕິເຫດຢູ່ນີ້. ມື້ຄືນນີ້ມາເຈ້ ເລົ່າເຫດການໃຫ້ຟັງໜ່ອຍເຈ້ ມື້ຄືນເປັນຈັ່ງໃດ ສະພາບ ຕື່ນເຕັ້ນບໍ່? ຕື່ນເຕັ້ນແຮງບໍ່? ເອີ ລະທຶກແຮງມື້ຄືນ. ລະທຶກມາກເລີຍ ລານເຈດີນ້ອຍ ເພິ່ນບໍ່ໄດ້ລົມມາເດ້ພີ່ນ້ອງ ລົມມາແລ້ວ ພາຍຸມາແລ້ວນີ້. ຝົນຊິມາບໍ່ນີ້? ຝົນຊິມາແລ້ວນີ້ພີ່ນ້ອງນີ້. ຊິໄປຫາຜູ້ສາວຍາມໃດລະ ມີແຕ່ແນວອຸປະສັກພີ່ນ້ອງເອີຍ ຊ່ວງນີ້ ມີແຕ່ອຸປະສັກ ບຶດລົມບຶດຝົນ. ຄືວ່າຊິໄປສະຫວັນບໍ່? ຝົນລົມມາແລ້ວຂີ້ຄ້ານໄປ. ຝົນຊິລັດ ໄປເປັນແລ້ວ ຝົນລັດທາງແລ້ວພີ່ນ້ອງເອີຍ ເຮັດໄດ້ຊັ້ນນະ. ມື້ກ່ອນວ່າຄາວຽກ ເອົາແລ້ວ ມີແຕ່ແນວອຸປະສັກຊ່ວງນີ້. ຄວາມລັກຂອງລາວຖືກກີດກັ້ນຊ່ວງນີ້ພີ່ນ້ອງເອີຍ ຄວາມລັກຂອງລາວຖືກກີດກັ້ນ ບໍ່ທຳມະດາ. ຄັນມີອັນນັ້ນກໍຊິໄດ້ຢູ່ເນາະ ຄັນມີລົດໃຫຍ່ກໍເນາະ. ມີລົດໃຫຍ່ກໍຊື້ຖືກໂລເລກ ລົດໃຫຍ່ 400 ລ້ານຄືເຂົາໄດ້ແໝ. ພໍໄດ້ອັນຂີ່ບັງຝົນເນາະ. ດຽວຊິຊື້ນ້ຳໃສ່ເຈ້ດີນ້ອຍ ອັນນີ້ລົມກ່ອນເຈ້ ມັນຈະເຫັນຂ້ອຍ. ວ້າວ ເອີ ມາຢູ່ທີ່ບັດນີ້ ຕັ້ງກ້ອງໄວ້ພຸ້ນ ມັນເວົ້າຢູ່ພີ້ເດ້ບັດນີ້. ເອົານ້ຳອະໄລ? ຊາຂຽວໃຫ້ແດ່. ຊາຂຽວ. ກິນຊາຂຽວນີ້ທຸກຄົນ ມາໂຜໜ້າອີກທີເດີເນາະ ເຫັນບໍ່ ເຫັນຫຍັງຢູ່ເນາະ. ເອີ ນະພີ່ນ້ອງເນາະ ຕັ້ງກ້ອງໄວ້ໄກໆພີ່ນ້ອງ. ເອີ ເຮົາກໍຊູມເຂົ້າຕິເນາະ ຊູມໄດ້ຢູ່ນະ ເບິ່ງກ່ອນ ຊູມກ່ອນ. ເຮົາຊິຖ່າຍແບບຣຽວໆ ເວົ້າແບບຣຽວໆ ກັບເຈ້ນິດ ຍັງມີນະ ມີແນວແນ່ດີ ເອີ ຢາ ເອີ ເຫັນແລ້ວພີ່ນ້ອງ ເອີ ນີ້ເຫັນແລ້ວນີ້. ເອົານ້ຳຊາຂຽວໄປກິນເຂົ້າແລ້ວ ກິນເຂົ້າແລ້ວກໍຢາກຂອງຫວານໆ ພີ່ນ້ອງເອີຍ ມັນຈັ່ງແລ້ວ. ສັນຍານວ່າແນວໃດ? ຮະ? ສັນຍານເຕືອນວ່າແນວໃດ? ເຕືອນຫຍັງ? ເອົາ ອັນ ໜູກິນເຂົ້າແລ້ວຢາກກິນຫວານນະ ມັນຢາກ ສັນຍານເຕືອນວ່າແນວໃດ? ມັນຢາກ ເຮັດຈັ່ງໃດກໍບໍ່ຮູ້ນະ ບໍ່ ກໍບໍ່ຮູ້ ກໍມັນຢາກ ຢາກເອງມັນ. ສັນຍານເຕືອນວ່າເຖົ້າ. ເອີ ຢາກເອງມັນ ແລ້ວກໍມັນກໍເລີຍອັນນັ້ນຫັ້ນນະ. ຄົນແກ່ແລ້ວຈ້າ ຈະເປັນອາການນີ້. ຂັບມາແລ້ວກໍຢາກນອນເດ້ພີ່ນ້ອງເອີຍ ຈັກແຖວແກ່ບໍ່ແກ່. ຂັບມາແລ້ວ ປີ້ວ ງ່ວງໂລດ ມຸດແຕ່ຕາເວັນບໍ່ຕົກດິນ. ຂັບມາ ແຕ່ກ່ອນນີ້ ໂອ້ຍ ນອນຫຼິ້ນໂທລະສັບເດິກ ດີ ໂອ້ຍ ຢາກນອນ ຢາກຫຼັບແລ້ວ. ບາງທີບໍ່ໄດ້ອາບນ້ຳ ລືມເລີຍ ນອນແລ້ວກໍເຊືອບໄປເລີຍ ຫຼັບເລີຍ. ຂັບມາແລ້ວງ່ວງເລີຍໃຊ່ໄໝ? ວ່າລົດໄວ ແລ່ນໄວລົດ. ໃສ່ຂາຕັ້ງບໍ່ ບາດນີ້ບໍ່? ໃສ່ຂາຕັ້ງ. ຄືສັ້ນກີ້ນີ້ຫະ ເສື້ອຕາກະໂລນະ. ເຈດີນ້ອຍໄປຣີວິວເຄ້ກໃຫ້ເບິ່ງໄດ້ປະ? ເຄ້ກຍັງບໍ່ຫຼາຍ. ບໍ່ຫຼາຍກໍຣີວິວໄດ້ປະ? ປ່ຽນມຸມແດ່ ຢ້ານ FC ເບື່ອ. ພາເຈດີນ້ອຍຊິໄປຣີວິວເຄ້ກກັບຂອງຂວັນ ຊິໄປຣີວິວເຄ້ກກັບຂອງຂວັນຢູ່ຮ້ານເຈດີນ້ອຍ. ເຈດີນ້ອຍນີ້ກໍເປັນສາວລາວຜູ້ໜຶ່ງທີ່ສູ້ຊີວິດນະພີ່ນ້ອງເນາະ ສູ້ຊີວິດນະພີ່ນ້ອງ. ຈະເປັນ FC ຄັນໃດຢາກສົນໃຈ ຢາກຄອມເມັນເດີ ມັກ ຄົນມັກ ຍັງໂສດຢູ່ນະ. ໂອ້ ຂອງຂວັນຫຼາຍເດ້ເຈ້. ອັນນີ້ມັນກະເຊົ້າຂອງຂວັນບໍ່ນີ້ ກະຕ່າຂອງຂວັນເນາະ? ແມ່ນ. ອໍ ລາຄາເລີ່ມຕົ້ນເທົ່າໃດເຈ້? ເລີ່ມຕົ້ນ 200,000 ປາຍຂຶ້ນ. ຖືກໆ ເລີ່ມຕົ້ນທີ່ລາຄາ 100 ກວ່າບາດ. ເອີ 500 ກວ່າບາດພີ່ນ້ອງ ປະມານນີ້ນະ. ຮອດບໍ່ 500? ບໍ່ຮອດ 500. 400 ເນາະ. 200. ປະມານ 500 ກໍ 300,000 ປະມານ 300-400. 400 ເອີ ປະມານ 300-400. 400 ປະມານ 400. ເຄ້ກຍັງບໍ່ທັນມີຫຼາຍ. ເອີ ໂອ້ ມີຫຍັງຕົວນີ້ຫະ ມີຫຍັງຕົວນີ້ຫະ? ນີ້ເປັນຖ້ວຍນີ້ ເຄ້ກຫຍັງນີ້? ເຄ້ກຄືກັນ. ເອີ ມີເຄ້ກເປັນຖ້ວຍພີ່ນ້ອງ ກ່ອງນ້ອຍ. ນີ້ໆໆ ໂອ້ ມີເຄ້ກ ມີຖ້ານີ້ເວີຍ. ເຄ້ກອັນເພິ່ນຍັງບໍ່ທັນເອົາມາໃໝ່. ເດືອນ 10 ນີ້ວັນເກີດຜູ້ສາວ ຟັງເບິ່ງຊິຊື້ໄປອັນເຊີໄພຣສ໌ຈັກ. ຂາຍອອກຢາກເບິດແລ້ວ ກໍເລີຍເຫຼືອບໍ່ຫຼາຍ. ຂາຍດີບໍ່? ແມ່ນ ຂາຍດີຢູ່. ຊ່ວງນີ້ຂາຍດີພີ່ນ້ອງ ພີ່ນ້ອງເອີຍ ຮ້ານເຄ້ກ ຂາຍໄດ້ຢູ່ຊ່ວງນີ້. ສີ່ເອື້ອຍນ້ອງຂອງເຈດີນ້ອຍ ຂາຍດີຢູ່ນະ. ຮ້ານຫຼານເພິ່ນທຸກຄົນ. ຮ້ານຫຼານສາວນະ. ຮ້ານຫຼານສາວ ໃຫ້ນ້າສາວຂາຍໃຫ້. ແມ່ນ. ໃຫ້ອາຂາຍໃຫ້. ອາຂາຍໃຫ້. ສ່ວນຫຼານໄປໃສຫຼານ? ຫຼານໄປຮຽນພາສາຫວຽດຢູ່ສະຫວັນ. ເອີ ຫຼານໄປຮຽນພາສາຫວຽດສະຫວັນ. ຊ່ອງນີ້ກໍຊິລົງ ຄລິບນີ້ກໍຊິລົງນ້ອງປາໝຶກຄືເກົ່າ. ເພິ່ນຊິເປັນສາວດິງເຫງົາດິງເດືອກ. ພີ່ນ້ອງ ຄືເວົ້າແຫຼະ ຄລິບນີ້ກໍລົງຊ່ອງນ້ອງປາໝຶກຄືເກົ່າເດ້ທຸກຄົນ. ຈັ່ງໃດກໍຢ່າດຣາມາເດີ FC ນ້ອງປາໝຶກກໍໄດ້ ເພາະວ່າເພິ່ນໄດ້ລົງຄລິບແລ້ວ ເຮົາກໍເລີຍມາລົງຄລິບຢູ່ຊ່ອງເພິ່ນ ໃຫ້ເຄື່ອນໄຫວເປັນປົກກະຕິຄືເກົ່າ ຄືເຮົາເວົ້າພີ່ນ້ອງເອີຍ. ຂໍໂທດຂໍອະໄພ ຢ່າດຣາມາກັນນະຈ້າ FC ລາວກໍໄດ້. ມີດຣາມາບໍ່? ດຣາມາດາຊ່າງນະ. ມີດຣາມາບໍ່ແລະລົງ? ບາງທີ FC ບາງຄົນກໍບໍ່ເຂົ້າໃຈເດ້ວ່າເປັນຫຍັງຄືມາລົງຄລິບຊ່ອງນ້ອງ. ເພາະວ່ານ້ອງບໍ່ໄດ້ເຄື່ອນໄຫວເດ້ທຸກຄົນ ເຮົາກໍຢາກຮັກສາຊ່ອງນ້ອງໄວ້ໃຫ້ມັນມີການເຄື່ອນໄຫວ ລໍຖ້ານ້ອງປາໝຶກກັບມາລົງຄລິບ ປະມານນີ້ນະທຸກຄົນ. ລໍຖ້ານ້ອງກັບມາລົງຄລິບ ແລ້ວເຮົາກໍຈະໄດ້ລົງໄປກ່ອນຊ່ວງນີ້ ເພາະວ່າມັນ ຖ້າບໍ່ລົງຄລິບຊ່ອງກໍຊິປິດກັ້ນໃນການມອງເຫັນເນາະ. ເພາະສະນັ້ນກໍຕ້ອງໄດ້ລົງໄປແດ່ເດ້ພີ່ນ້ອງເອີຍ. ແລ້ວເວົ້າແລ້ວຍອດວິວຍອດຫຍັງຕ່າງໆ ນ້ອງກໍໄດ້ຄືເກົ່າທຸກຄົນ. ນ້ອງກໍບໍ່ແມ່ນວ່າຊິບໍ່ໄດ້ ໄດ້ ໄດ້ເງິນຈາກຍອດວິວກໍຊິເຂົ້າບັນຊີທະນາຄານນ້ອງປາໝຶກເໝືອນເດີມເໝືອນເກົ່າຫັ້ນແຫຼະພີ່ນ້ອງເອີຍເນາະ. ຖ້າ FC ທ່ານໃດສົນໃຈ ຢາກຊ່ວຍເຫຼືອນ້ອງປາໝຶກໃຫ້ມີຍອດເງິນຈາກຍອດວິວ ກໍເບິ່ງຄລິບໃຫ້ຈົບນະທຸກຄົນ ຢ່າຂ້າມໂຄສະນາ. ເພາະເຮົາຈະໄດ້ລົງຄລິບເຄື່ອນໄຫວເປັນປະຈຳຫັ້ນແຫຼະພີ່ນ້ອງເອີຍ. ນີ້ເຈໜ້ອຍກໍເຮັດວຽກໄປເລື້ອຍໆ. ຊ່ວງນີ້ເຈໜ້ອຍຢາກຫຸ່ນດີໄດ໋ພີ່ນ້ອງເອີຍ ພວກຂ້ອຍນະ. ດີຂຶ້ນຢູ່ໄດ໋. ຫຸ່ນດີຂຶ້ນໜ້ອຍໜຶ່ງບໍ່ ຫຼືໃດ ຫຼາຍໆເຕີບ? ໜ້ອຍໜຶ່ງ. ແລ່ນນີ້ຕິ ເຈົ້າກໍແລ່ນນີ້ຕິ. ມັນດີຂຶ້ນໜ້ອຍໜຶ່ງ. ແລ່ນບໍ່ ຢູ່ແຕ່ລະມື້ແລ່ນຟິດເນັດຢູ່ບໍ່? ບໍ່ໄດ້ແລ່ນ ຂ້ອຍຍ່າງເບິດມື້. ເອີ ຊ່ຳແລ່ນເນາະ. ຂ້ອຍຍ່າງ ຍ່າງກໍຊ່ຳແລ່ນເນາະ. ຍ່າງເບິດມື້ ບໍ່ໄດ້ເຮັດຫຍັງ. ເອີ ຊ່ຳນີ້ກໍໂອເຄແລ້ວນະ. ຊ່ຳນີ້ກໍດີແລ້ວນະ. ບໍ່ ຊ່ຳນີ້ກໍດີແລ້ວບໍ່? ແມ່ນ ຍ່າງນີ້ກໍເມື່ອຍຄືກັນໄດ໋. ດີແລ້ວ ຍ່າງ ໄປຍ່າງມານີ້ກໍເມື່ອຍໄດ໋. ບໍ່ແມ່ນບໍ່ເມື່ອຍໄດ໋ພີ່ນ້ອງເອີຍ. ດີແລ້ວ ດີແລ້ວເຈ້ເອີຍ. ນີ້ພີ່ນ້ອງ ບັນຍາກາດຕອນນີ້ເຮົາກໍພາທຸກຄົນມາຊົມ. ວ້າວ ເບິ່ງຜູ້ສາວພີ່ນ້ອງ ຂີ່ລົດໄກ ສາວແລ້ວກໍງາມເລີຍ ມັກເດ້ ມັກເດ້. ເວົ້າໄປເລີຍທຸກຄົນ ເວົ້າໄປເລີຍ. ຈະໄດ້ຜູ້ສາວມາເຫັນ ຜູ້ສາວຊິຮ້າຍຂ້ອຍອີກແລ້ວ ໄປຫາມັກຢູ່ຄົນໂລໂລເລເລ ເພາະວ່າອີກ. ຫຍອກເດ້ທີ່ລັກ ທີ່ລັກຄຸມຫຍອກຊື່ໆນະ. ທີ່ລັກຢ່າຄຽດນະ. ທີ່ລັກຢ່າຄຽດຂ້ອຍນະ ຂ້ອຍເວົ້າຫຍອກຊື່ໆ. ໄປ ສຳລັບຄລິບນີ້ກໍຊິສ່ຳນີ້ແຫຼະທຸກຄົນ. ເຮົາຊິໄດ້ຈົບຄລິບນີ້ພຽງເທົ່ານີ້. ມາຖ່າຍຄລິບກັບໝູ່ກັບຄູ່ຄືເກົ່າ ວິຖີຊີວິດປະຈຳວັນຂອງເຮົາຄືມາຫຼິ້ນນຳໝູ່ ແລ້ວກໍມາຖ່າຍວິຖີຊີວິດ. ມື້ໜ້າຊິພາທຸກຄົນໄປເລາະຢູ່ຮ້ານຊາວລາວອີກຄົນໜຶ່ງ ພີ່ນ້ອງ ໜ້າຮັກສຸດຍອດເລີຍ. ພີ່ນ້ອງສົນໃຈທ່ານຜູ້ສາວຄົນນີ້ແມ່ນຕິດຕາມຊົມຄລິບໜ້າ. ເພິ່ນມາຂາຍອາຫານສະໄຕຕ່າງປະເທດ ຄົວຊອງ ຄົວຊອງປະມານນີ້ນະ ຄົວຊອງ ຄົວຊອງປະມານນີ້. ແລ້ວເຮົາຊິພາທຸກຄົນໄປກິນອາຫານຕ່າງປະເທດ ເປັນພິດຊາ ບໍ່ແມ່ນພິດຊາ ເປັນແຮມເບີເກີ ເປັນຄົວຊອງຕ່າງໆ ຂະໜົມຕ່າງປະເທດເນາະ ອີກຮ້ານໜຶ່ງນະ ຊິເລາະໄປ ແລ້ວກໍຊິຖ່າຍຄລິບໄປໃຫ້ທຸກຄົນເບິ່ງກັນຄລິບໜ້າ ເພື່ອປ່ຽນບັນຍາກາດນະທຸກຄົນ ຄືວ່າເພື່ອປ່ຽນບັນຍາກາດ ມີຫຼາຍເມນູເນາະ. ແມ່ນ ເພື່ອປ່ຽນບັນຍາກາດ ຫຼາຍໆຮ້ານ ອາຫານສະໄຕຝຣັ່ງເສດ ສະໄຕຝຣັ່ງ ສະໄຕອາເມລິກັນ ສະໄຕອາເມລິກັນ ຄລິບໜ້າໄປເຈີກັນກັບຜູ້ສາວຄົນນັ້ນນະ ພີ່ນ້ອງນະ. ຄລິບນີ້ແມ່ນຊິຈົບກ່ອນ ພີ່ນ້ອງ ພົບກັນໃໝ່ຄລິບໜ້າ ບາຍບາຍ ສຳບາຍດີ ບາຍບາຍ.